ຂ້ອຍບໍ່ໄດ້ເວົ້າມົ້ວ ແຕ່ຂ້ອຍເປັນເມຍນ້ອຍຂອງຜົວເຈົ້າອີ່ຫຼີ. ຂ້ອຍກຳລັງຖືພາລູກຜົວເຈົ້າຢູ່. ອ້າຍ ນ້ອງມີຫຍັງຊິບອກ. ໂດຍ ນ້ອງມີຫຍັງ ນ້ອງເວົ້າມາເລີຍ. ນ້ອງມີລູກ. ຮະ? ອ້າຍບອກນ້ອງກິນຢາຄຸມ ນ້ອງຄືບໍ່ກິນ? ນ້ອງກໍຮູ້ແລ້ວວ່າອ້າຍມີເມຍ. ກະມັນເກີດຂຶ້ນແລ້ວ ອ້າຍກໍຕ້ອງຮັບຜິດຊອບນ້ອງກັບລູກແຫຼະ. ແລ້ວຖ້າເມຍອ້າຍຮູ້ ມັນຊິເກີດຫຍັງຂຶ້ນ? ບໍ່ເປັນຫຍັງດອກອ້າຍ ນ້ອງຊິເວົ້າກັບເມຍອ້າຍເອງ. ໄປ ນ້ອງຊິພາໄປຫາເມຍອ້າຍ. ໂອ້ ອ້າຍບໍ່ກ້າເຂົ້າໄປນະ. ໄປໂລດອ້າຍ ເມຍອ້າຍຕ້ອງເຫັນໃຈເຮົາແນ່ນອນ. ໄປ ໄປ. ເອົ້າ ລັກ ເຈົ້າພາຜູ້ໃດມານີ້? ຫຼານເຈົ້າບໍ່ ສະມາເປັນຕາຮັກແທ້? ບໍ່ແມ່ນຫຼານ ແຕ່ເປັນ ອໍ ເປັນເພື່ອນຮ່ວມງານ. ໂອ້ຍ ໜ້າຮັກເນາະ. ບໍ່ແມ່ນເພື່ອນຮ່ວມງານ ແຕ່ຂ້ອຍເປັນເມຍນ້ອຍຜົວເຈົ້າ ເມຍນ້ອຍຜົວເຈົ້າ ເມຍນ້ອຍຜົວເຈົ້າ. ເຮີ້ຍ ຢ່າມາເວົ້າມົ້ວໆຈັ່ງຊີ້ ຢ່າມາຫຍອກເອື້ອຍແບບນີ້ ເອື້ອຍບໍ່ມັກໃດ໋. ຂ້ອຍບໍ່ໄດ້ເວົ້າມົ້ວ ແຕ່ຂ້ອຍເປັນເມຍນ້ອຍຂອງຜົວເຈົ້າອີ່ຫຼີ. ຂ້ອຍກຳລັງຖືພາລູກຜົວເຈົ້າຢູ່. ກ້ຽງ ຂ້ອຍຂໍໂທດ. ກ້ຽງ ຂ້ອຍຂໍໂທດ. ເອື້ອຍ ນ້ອງຂໍນຳຜົວເອື້ອຍຫັ້ນ ຄິດຊະວ່າເຫັນແກ່ລູກຂອງນ້ອງນີ້. ລັກ ເຈົ້າຄືເຮັດແບບນີ້ກັບຂ້ອຍ? ກ້ຽງ ຂ້ອຍຂໍໂທດ ແຕ່ຂ້ອຍຕ້ອງຮັບຜິດຊອບໃນສິ່ງທີ່ຂ້ອຍເຮັດ. ທຳໃຈຊະເອື້ອຍ ຜູ້ຊາຍມີບັກຫຼາຍໆ ຫາໃໝ່ຊະ. ລັກ ໃນເມື່ອເຈົ້າກ້າເຮັດແບບນີ້ກັບຂ້ອຍ ຄັນຊັ້ນເຈົ້າກໍເສຍເງິນໃຫ້ຂ້ອຍ ຄ່າເສຍເວລາ ເສຍທຸກສິ່ງທຸກຢ່າງທີ່ຂ້ອຍທຸ່ມເທເພື່ອເຈົ້າມາ ເຈົ້າຕ້ອງເສຍມາໃຫ້ຂ້ອຍ 100 ລ້ານ. ໂອເຄ ເລື່ອງນັ້ນບໍ່ຕ້ອງຫ່ວງ ດຽວຂ້ອຍລັກຂາຍນາກັບຄວາຍອີ່ແມ່ມາໃຫ້ເຈົ້າເດີເອື້ອຍ. ຕາມນັ້ນເດີເອື້ອຍ ໄປທີ່ຮັກ.